ສະບາຍດີທຸກຄົນ, ນີ້ຄືບັນຍາກາດງານບຸນບັ້ງໄຟທີ່ວັງວຽງເຮົາເນາະ. ກໍທຸກໆປີຈະມີການຈັດແບບນີ້, ປີນີ້ກໍອີກໜຶ່ງປີທີ່ຈັດຢ່າງຍິ່ງໃຫຍ່ຢູ່ທີ່ອິນເຕີປາກເນາະ. ດຽວຈະພາທຸກທ່ານເຂົ້າໄປເບິ່ງບັນຍາກາດຢູ່ທີ່ດ້ານໃນ. ໂອ້ ຄືສຽງລະເບີດເລີຍ ເປັນຕາຢ້ານ. ບໍ່ແມ່ນບັ້ງໄຟແຕກຫວາ? ໂອ້ ຄືໄປແຕກຢູ່ເທິງພຸ້ນ. ໂອ້ ໜ່ວຍທີສອງ ໂອ້ ໜ່ວຍທີສາມ ໂອ້ ຄືລະເບີດເລີຍ ຄືລະເບີດແຕກເລີຍ. ໂອ້ ຄືລະເບີດແຕກເລີຍ. ມັນຕ້ອງເປັນສະໄຕຂອງມັນຫວາ? ຕ້ອງເປັນສະໄຕຂອງເພິ່ນບໍ່? ຄືລະເບີດແຕກເລີຍ ຈົນຕື່ນ ສຽງບັກແຮງເນາະ. ເຮົາຈອດລົດໄວ້ຢູ່ພຸ້ນເນາະ ຈອດລົດໄວ້ຢູ່ນອກພຸ້ນ ແລ້ວກໍຍ່າງຂ້າມທົ່ງນາມາແບບນີ້ເນາະ. ນີ້ຄືກັນກັບບັນດາທ່ານອື່ນໆເນາະ ທີ່ເພິ່ນກຳລັງຍ່າງຂ້າມມາ ເພາະວ່າຄັນວ່າເຮົາເອົາລົດມາຈອດໄວ້ໃນນີ້ນະ ເວລາເຮົາຕ້ອງການຈະກັບໄວຈັ່ງຊີ້ ຕ້ອງການທີ່ຈະອອກໄປນະ ມັນອອກໄປບໍ່ໄດ້. ບາງທີນະ ມັນລົດຕິດ ລົດອີ່ຫຍັງ ລົດຄາກັນ ອີ່ຫຍັງຕ່າງໆນານາຊີ້ນະ. ເຮົາກໍເລີຍວ່າຈອດລົດໄວ້ພຸ້ນ ນອກທາງພຸ້ນນະ ຈອດລົດໄວ້ເສັ້ນທາງຫຼັກ ເສັ້ນທາງໃຫຍ່ພຸ້ນ ແລ້ວກໍຍ່າງຜ່ານທົ່ງນອກທົ່ງນາມາເນາະ. ແລ້ວກໍດຽວເຮົາຈະພາເຂົ້າໄປເບິ່ງໃນງານເນາະ ໃນພື້ນທີ່ທີ່ເພິ່ນຈັດງານ ວ່າຄົນຈະຫຼາຍຂະໜາດໃດ ແລ້ວຈະເຮັດແນວໃດເນາະ. ຄົນກໍກຳລັງມາກັນ ເຫັນໄໝ? ຄົນກໍກຳລັງຫຼັ່ງໄຫຼກັນມາ. ອັນນີ້ເປັນສ່ວນໜຶ່ງທີ່ເຂົາເຈົ້າຍ່າງຂ້າມທົ່ງນາມານະ. ສ່ວນໃຫຍ່ໆເຂົາເຈົ້າກໍຈະຍ່າງມາຕາມເສັ້ນທາງ ແລ້ວກໍຂັບລົດເຂົ້າມາຈອດຢູ່ແຖວດ້ານໃນນີ້. ກໍຖ້າເກີດວ່າຜູ້ໃດຈະມາຍ່າງເບິ່ງບັນຍາກາດ ແລ້ວກໍຢາກກັບໄວຈັ່ງຊີ້ນະ ກໍບໍ່ຕ້ອງເອົາລົດເຂົ້າມາຈອດໄວ້ໃນເນາະ. ຄັນເອົາມາຈອດໄວ້ໃນແລ້ວ ເວລາຊິອອກມັນອອກຍາກ. ບັນຍາກາດ ດຽວຈະພາຍ່າງເຂົ້າໄປພຸ້ນແຫຼະ ບ່ອນດ້ານໃນພຸ້ນແຫຼະ ວ່າຊິເປັນຈັ່ງໃດ. ຂຶ້ນອີກແລ້ວ. ບ່ອນເຂົ້າບ່ອນອອກ ນີ້ລົດເຂົ້າມາຫາບ່ອນຈອດນະ. ບັນຍາກາດນີ້ມ່ວນໆຄຶກຄື້ນເລີຍແບບນີ້. ທຸກປີຝົນກໍຈະຕົກແບບນີ້ເນາະ. ມື້ນີ້ກໍຝົນຕົກລົງມາກ່ອນທີ່ຈະເລີ່ມງານບໍ ຊ່ວງປະມານຈັກ 11 ໂມງເນາະ ຝົນກໍຕົກລົງມາແບບ ໂອ້ ຕົກລົງມາແບບໜັກເລີຍ. ບ່ອນນີ້ກໍຈະເປັນທາງຍ່າງເຂົ້າໄປຈຸດເຂົາເຈົ້າຈູດບັ້ງໄຟອີ່ຫຍັງປະມານຫັ້ນນະທຸກຄົນ. ອັນນີ້ກໍທາງຄົນເຂົ້າມານະ ແລ້ວຈອດລົດແດ່ ແລ້ວກໍຍ່າງມາແດ່ນະ ຍ່າງມານີ້ ນີ້ທາງເຂົ້າໄປ ເຂົາເຈົ້າໜ້າຈະມີການກວດ ຫຼືວ່າການປັກດອກໄມ້ ອໍ ເພິ່ນຈະມີການປັກດອກໄມ້ເນາະ ປັກດອກໄມ້ແລ້ວເຮົາກໍຮ່ວມບຸນນຳເພິ່ນນະ ແລ້ວກໍກຽມເງິນໄວ້ປັກດອກໄມ້ກັນ. ດອກໄມ້. ອຸ້ຍ ໂອເຄ ຂອບໃຈ. ໄດ້ ໂດຍ ຂອບໃຈເດີ ຢູ່ດີມີແຮງເດີ ຢູ່ດີມີແຮງເຊັ່ນດຽວກັນ. ດຽວພາຍ່າງເບິ່ງບັນຍາກາດເຂົ້າໄປເລື້ອຍໆນະ ຄົນກຳລັງມາກັນຕອນນີ້ ຄຶກຄື້ນເລີຍນະ. ກໍຈະເລະໆແບບນີ້ເນາະ ງານບຸນກໍປົກກະຕິ. ມື້ນີ້ເປັນມື້ 15 ຄ່ຳອີກເນາະ ຝົນກໍຈະຕົກຫຼາຍແດ່ເນາະ. ຫຼັງຈາກຝົນຕົກແຮງໆມາແລ້ວ ກໍຕອນນີ້ຝົນກໍຕົກລົງມາປ່ອຍໆຢູ່ເນາະ. ກໍ ຖືວ່າບໍ່ຂາດເມັດເລີຍນະ ກໍຕົກລົງ ທະຍອຍຕົກລົງມາເລື້ອຍໆ. ການຈູດບັ້ງໄຟກໍຈະຈູດເປັນໄລຍະໄລຍະ ຈູດເປັນໄລຍະໄລຍະຂຶ້ນໄປເລື້ອຍໆ. ອາດຈະມີຂາຍແນວຢູ່ແນວກິນ ເປັນເລື່ອງປົກກະຕິຂອງງານເນາະ. ນີ້ຄືອິນເຕີປາກເນາະ ບໍລິເວນໃນພື້ນທີ່ສວນອີ່ຫຍັງຂອງເພິ່ນ ເພິ່ນກໍຈະມີຄາເຟ ມີຫຍັງຢູ່ເທິງນີ້ເນາະ ມີຮ້ານອາຫານ ມີຫຍັງນີ້ແຫຼະ. ດຽວພາຍ່າງເລາະເຂົ້າໄປເບິ່ງບັນຍາກາດ. ນີ້ ອັນນີ້ກໍຈະເປັນຄາເຟເນາະທຸກຄົນ ໜ້າຈະເຕັມ ໜ້າຈະບໍ່ມີບ່ອນນັ່ງແລ້ວຕາມເບິ່ງນີ້. ມັນກໍຈະໄປຢູ່ເທິງຫັ້ນເບິ່ງບັ້ງໄຟ ເບິ່ງອີ່ຫຍັງ. ອັນນີ້ກໍຍ່າງໂດຍຕົງເຂົ້າໄປຫາຈຸດບ່ອນເຂົາເຈົ້າຈູດບັ້ງໄຟ. ແນ່ນອນນະ ແນວກິນ ເຂົ້າຈີ່ ປີ້ງໄກ່ ໄຂ່ ເຂົ້າຫຼາມ. ມີຜູ້ສາວງາມໆມາທ່ຽວກໍຫຼາຍເດີນະ. ນີ້ ຜູ້ສາວງາມໆມາທ່ຽວຫຼາຍ. ລະວັງໄດ້ຜູ້ໃດເອົາກິກ ເອົາອັນນັ້ນມາທ່ຽວງານເນາະ ຖ່າຍວິດີໂອບໍ່ມີເຊັນເຊີເດີເນາະ ຖ່າຍໄດ້ໄປໝົດໃດ໋. ຜູ້ໃດພາມາໃຫ້ຫຼົບເອົາເດີເນາະ. ນີ້ບັ້ງໄຟເພິ່ນກໍຂາຍເຊັ່ນດຽວກັນເດີທຸກຄົນ ສາມາດຊື້ໄປຈູດໄດ້ນີ້ ບັ້ງໄຟນີ້ມີຫຼາຍລາຄານະ ແນວກິນເຕັມ. ລະວັງບໍ່ໄດ້ພະລາດລົ້ມເດີນີ້. ມີຫ້ອງນອກຫ້ອງນ້ຳເນາະ ອັນນີ້. ແນວກິນສອງຂ້າງທາງກໍເຕັມໄປ ຫຼາຍໆ ແນວກິນ ຄົນກໍຫຼາຍ. ແຕ່ວ່າເພິ່ນກໍເອົາຫີນເອົາຊາຍມາໃສ່ ມັນບໍ່ໄດ້ມື່ນໄດ໋ນະ ບໍ່ໄດ້ມື່ນນະ. ນີ້ວົງດົນຕີຢູ່ນີ້ນຳເນາະ ມີນັກຮ້ອງ ມີຫຍັງນຳ. ເອົາ ມີເບຍວັງວຽງໄດ້ຫວາ? ພັນສາມອີກເດ້. ທີມງານທຸກຄົນກາຄັ້ງທີສາມ. ທີມງານທຸງຂວັນກາຄັ້ງສອງ ທີມງານເທວານ ບັ້ງໄຟແສນ. ທີມງານເທວານ ເປັນຈັ່ງໃດ? ບັ້ງທີໜຶ່ງ ບັ້ງໄຟແສນ ບັ້ງທີໜຶ່ງ ທີມງານເທວານ. ທີມງານເທວານຄັ້ງທີສອງ. ອັນນີ້ບັ້ງໄຟລ້ານບໍ່ອັນນີ້? ບັ້ງໄຟລ້ານຫຼືບັ້ງໄຟແສນ? ໜ້າຈະແມ່ນບັ້ງໄຟລ້ານນີ້. ເອົາ ກຽມ ທີມງານເທວານ ຈົ່ງໂຊກດີ ສາມ ສອງ ໜຶ່ງ ໄປ. ຄວາມເປັນລະບຽບ ຄວາມປອດໄພເນາະ ທີ່ວ່າທີມງານທີ່ມາຟັງ ເຂົາເຈົ້າມັນຕິດແທ້ ເຂົາເຈົ້າວ່າແລ່ນ ແລ່ນໂລດເດ້. ທຸກຄົນ ນີ້ຄືບັ້ງໄຟລ້ານເນາະ ນີ້ຄືບັ້ງໄຟລ້ານ ອາດຈະເອົາໄວ້ຈຸດບັ້ງສຸດທ້າຍບໍ່ ຫຼືຈັ່ງໃດນີ້ເນາະ. ຕອນນີ້ກໍທະຍອຍຈູດບັ້ງໄຟແສນ ບັ້ງໄຟອັນນັ້ນກັນໄປກ່ອນເນາະ ຊ່ວງເວລາສວຍໆ ຈັ່ງຊີ້ນະເນາະ. ບັນຍາກາດຢູ່ຈຸດທີ່ຈູດບັ້ງໄຟເນາະ ແຖວທາງພຸ້ນກໍຈະເປັນຈຸດເວທີເນາະ ກໍຈະມີການຟ້ອນລຳທຳເພງກັນຢູ່ເບື້ອງຟາກພຸ້ນເນາະ. ແຖວນີ້ກໍຈະມີຄົນມາຢືນເບິ່ງ ຈອຍກັນຈູດບັ້ງໄຟລັກສະນະແບບນີ້ ແຕ່ວ່າເລະຂະໜາດເລີຍນີ້. ໃສ່ແກ້ວຕົງງວດສຸດທ້າຍ ກຽມ. ທີມງານ ຍ່າງຊິບໍ່ໄດ້ແລ້ວນີ້ ຍ່າງຊິບໍ່ໄດ້ແລ້ວ ເລະອີ່ຫຼີ. ສອງບັ້ງຂຶ້ນພ້ອມກັນ ສາມ ສອງ ໜຶ່ງ ໄປ. ວ່າຊິແກ່ໂຕໃດບັ້ງທີສາມເນາະ ເກືອບແກ່ໂຕບໍ່ໄດ້. ບັນຍາກາດແບບນີ້ເລີຍນະ ເກືອບແກ່ໂຕບໍ່ໄດ້ເນາະ. ເອົາທີມງານນັ້ນ TS ແປງຄືນ ທີມງານ TS ແປງຄືນເດີ. ເຂົາເຈົ້າມີທີມງານຖ່າຍ ບໍ່ແນ່ໃຈວ່າເຂົາເຈົ້າຖ່າຍໜັງ ຫຼືວ່າຖ່າຍຫຍັງນີ້ແຫຼະເນາະທຸກຄົນ. ມີໃຊ້ໂດຣນໃຊ້ຫຍັງນຳ ໜ້າຈະເປັນການຖ່າຍໜັງ ຫຼືຖ່າຍສາລະຄະດີນີ້ແຫຼະ ຂອງຕ່າງປະເທດນະ. ເພິ່ນກໍຈະມາຢືນຢູ່ນີ້ເພື່ອເບິ່ງບັ້ງໄຟກັນຫຼາຍພໍສົມຄວນເນາະທຸກຄົນ. ບັນຍາກາດໂດຍຮອບນະ ແຕ່ວ່າຈຸດນີ້ ມາຢືນຢູ່ຈຸດນີ້ກໍສ່ຽງອັນຕະລາຍໄດ້ສຳລັບປາດາດິນ ຄິດວ່ານະ. ເອົາ ສຳລັບຄັ້ງສີ່ ບັນຊວນແຂວງເນາະ ກະແຈ້ງທາງຄະນະກຳມະການພວກເຮົາໄດ້ ນາະ ໃນງານບຸນບັ້ງໄຟ. ບັນຍາກາດໃນງານບຸນກໍຄືຈະດຳເນີນໄປຈົນຮອດກາງຄືນພຸ້ນແຫຼະເນາະ ຈົນຮອດຄ່ຳໆພຸ້ນແຫຼະ ເນື່ອງຈາກວ່າບັ້ງໄຟກໍຈະທະຍອຍຈູດກັນໄປເລື້ອຍໆນະທຸກຄົນ. ບັ້ງໄຟໃຫຍ່ກໍຈະທະຍອຍຈູດກັນຂຶ້ນໄປເນາະ ກໍຈະຈູດບັ້ງໃຫຍ່ຂຶ້ນ ບັ້ງໃຫຍ່ຂຶ້ນ ຈົນໄປຮອດສຸດທ້າຍກໍຈະເປັນບັ້ງໄຟລ້ານເນາະທຸກຄົນ. ນີ້ກຳລັງຫາມຂຶ້ນໄປລັກສະນະແບບນີ້ເນາະ ແຕ່ວ່າຕອນນີ້ແບັດປະດັບດິນໝົດແລ້ວເນາະ ແບັດໂທລະສັບປະດັບດິນໝົດແລ້ວ. ດຽວເຮົາຈະຈົບວິດີໂອນີ້ໄວ້ພຽງເທົ່ານີ້ເນາະ ຝົນກໍຕົກລົງມາແດ່ເນາະ ກໍໄວ້ພົບກັນວິດີໂອຕໍ່ໄປເນາະ ເພາະວ່າປະດັບດິນຍັງຈະມີອີກໜຶ່ງວິດີໂອເນາະ ທີ່ຈະເອົາລົງໃຫ້ບັນດາທ່ານໄດ້ເບິ່ງກັນ. ວິດີໂອຕໍ່ໄປອາດຈະເປັນວິດີໂອທີ່ມີບັ້ງໄຟລ້ານເນາະ ກໍລອງໄປຕິດຕາມກັນວິດີໂອຕໍ່ໄປ. ສຳລັບວິດີໂອນີ້ປະດັບດິນຈົບໄວ້ພຽງເທົ່ານີ້ເດີ ສະບາຍດີ.